ສະບາຍດີຈ້າ ສະຫວັດດີພີ່ນ້ອງປ້ອງປາຍເໝິດສູ່ຜູ້ສູ່ຄົນເດີພີ່ນ້ອງຈ້າ. ຄລິບນີ້ກະບໍ່ມີຫຍັງເນາະຈ້າ ນ້ອງໂຍກະຢາກມາປະຊາສຳພັນໃຫ້ອ້າຍບຸນໂຍເນາະຄະພີ່ນ້ອງຈ້າ ບຸນໂຍຕາມຝັນເນາະຄະເນາະ. ນ້ອງໂຍກະຊິເອົາຊ່ອງທາງຕິດຕໍ່ນະຄະ ຖ້າຜູ້ໃດຢາກຕິດຕໍ່ອ້າຍເພິ່ນ ຕ້ອງການຊື້ທີ່ດິນນະຄະ ກະສາມາດຕິດຕໍ່ໄດ້ເນາະຄະພີ່ນ້ອງຄະ. ບໍ່ເວົ້າຫຼາຍຢ່າຫ່າງເນາະຄະພີ່ນ້ອງ ອ້າຍເພິ່ນກະຄືຕ້ອງການຂາຍທີ່ດິນນະຄະ ຢູ່ທີ່ບ້ານນາເຫຼັກ ເມືອງສາລະວັນ ແຂວງສາລະວັນນັ້ນເອງນະຄະ. ທີ່ດິນເພິ່ນກະມີເນື້ອທີ່ປະມານ 30 ຄູນ 30 ນະຄະພີ່ນ້ອງຄະ. ດຽວຄະ ສ່ວນລາຍລະອຽດແນວໃດ ດຽວໄປເບິ່ງໄປຊົມຄລິບເນາະຄະ ກະເປັນທີ່ດິນຂອງອ້າຍເພິ່ນເອງນະຄະພີ່ນ້ອງຄະ. ກະຕາມນີ້ແຫຼະເນາະຈ້າ. ສະບາຍດີພີ່ນ້ອງເໝິດທຸກທ່ານທຸກຄົນ. ຕອນນີ້ຂ້ອຍມີດິນມານຳສະເໜີໃຫ້ພີ່ນ້ອງໆ ເພື່ອມີຄວາມສົນໃຈຢາກເປັນເຈົ້າຂອງດິນທີ່ຈຸດນີ້. ດິນນີ້ແມ່ນຕັ້ງຢູ່ບ້ານນາເຫຼັກ ເມືອງສາລະວັນ ແຂວງສາລະວັນເນາະ ເຊິ່ງວ່າມີເນື້ອທີ່ທັງໝົດ 30 ຄູນ 30 ເນາະ ຕິດຈອດກັບທາງໃຫຍ່ ເໝາະສົມກັບການປຸກສ້າງ ຫຼືວ່າຄ້າຂາຍ ຫ້ອງເຊົ່າ. ນີ້ກໍເລີຍຢາກປ່ອຍເພື່ອພີ່ນ້ອງເພິ່ນມີຄວາມສົນໃຈເນາະ ຝາກກົດໄລກົດແຊຕໍ່ ເພື່ອວ່າເພິ່ນຢາກເປັນເຈົ້າຂອງທີ່ດິນນີ້ເນາະ. ອັນນີ້ເຮົາຊິຖ່າຍໃຫ້ພີ່ນ້ອງເບິ່ງບັນຍາກາດ ຣີວິວໃຫ້ພີ່ນ້ອງເບິ່ງເດີ. ອັນນີ້ຄືຊອຍເຂົ້າມາທີ່ດິນຂອງເຮົາເນາະພີ່ນ້ອງເນາະ. ເວລາເຮົາເຂົ້າມາຈາກທາງໃຫຍ່ເນາະ ກໍບໍ່ໄກ ເຂົ້າມາກໍຊິມາເຫັນດິນເຮົາຢູ່ຈຸດນີ້ເນາະ. ອັນນີ້ຄືດິນເຮົາ 30 ຄູນ 30 ເນາະ ເນື້ອທີ່ທັງໝົດຖືວ່າກວ້າງຂວາງພີ່ນ້ອງ. ນີ້ ສາມາດເບິ່ງໄດ້ເນາະ ເບື້ອງນີ້ເນາະ ກໍແມ່ນເສັ້ນທາງລຳຄືກັນ ຖືວ່າເໝາະສົມ. ໃຜສົນໃຈກໍເຂົ້າມາເບິ່ງໄດ້ເນາະ ຢູ່ທີ່ບ້ານນາເຫຼັກ ເມືອງສາລະວັນ ແຂວງສາລະວັນ. ອັນນີ້ຕິດຈອດກັບທາງໃຫຍ່ ໃກ້ຕະຫຼາດເລີຍເນາະ ແມ່ນ ໃກ້ກັບຕະຫຼາດ. ອັນນີ້ມາເບິ່ງໄດ້ ເຮົາຊິພາພີ່ນ້ອງເບິ່ງ ນີ້ເນື້ອທີ່ດິນຂອງເຮົາ ກໍຖືວ່າຖົມດິນເນາະ ຫວ່າງ 4-5 ເດືອນຜ່ານມາ ຖົມດິນກໍຖືວ່າສູງຂຶ້ນ ຖືວ່າເທົ່າກັບໜ້າທາງເລີຍ. ນີ້ເນາະ ເນື້ອດິນທັງໝົດ ກໍຖືວ່າກວ້າງຂວາງ ເພາະວ່າຊ່ວງນີ້ເຮົາບໍ່ໄດ້ມາຖາງປ່າຖາງດົງແດ່ ເພາະວ່າເຮົາຢູ່ໄກເນາະ. ດິນນີ້ແມ່ນຢູ່ນາເຫຼັກເນາະ ຫາກວ່າໃຜສົນໃຈກໍຮີບເຂົ້າມາຈອງເປັນເຈົ້າຂອງເດີ. ນີ້ເນາະ ແລ້ວກໍຂໍຝາກປະຊາສຳພັນເຖິງເນາະ ຄົນທີ່ຢູ່ໃກ້ຄຽງໃນທີ່ດິນນີ້ ບໍ່ຢາກໃຫ້ມາຖິ້ມຂີ້ເຫຍື້ອຊະຊາຍໃນທີ່ດິນຂອງເຮົາເນາະ. ຖ້າວ່າຢາກຈູດຢາກເຜົາ ເຮົາກໍໃຫ້ເຜົາໄດ້ ແຕ່ວ່າບໍ່ໃຫ້ມາຖິ້ມຊະຊາຍໃສ່ເນື້ອທີ່ດິນຂອງເຮົາ ມັນຈະເປັນການເປິເປື້ອນເນາະ. ນີ້ຄືດິນຂອງເຮົາ ຍາວກວ້າງໃຫຍ່ພີ່ນ້ອງເອີຍ ລາຄາຖືກໆເນາະ ລາຄາເປັນກັນເອງ. ສ່ວນລາຄາກໍແມ່ນລົມກັນເບື້ອງຫຼັງໄມ້ເນາະ ອັນນີ້ເບື້ອງໜ້າເນາະ. ນີ້ເດີພີ່ນ້ອງເດີ ຝາກພີ່ນ້ອງແຂວງສາລະວັນເຮົາແຊຕໍ່ໆກັນເດີ ເພື່ອເປັນເຈົ້າຂອງທີ່ດິນນີ້ເນາະ. ຂໍຂອບໃຈທຸກທ່ານທຸກຄົນ. ຂໍຝາກປະຊາສຳພັນເຖິງພີ່ໆນ້ອງໆເດີ ຖ້າຢູ່ໃກ້ທີ່ດິນເຮົາເນາະ ຄືບ້ານນາເຫຼັກ ເມືອງສາລະວັນ ແຂວງສາລະວັນເນາະ. ບໍ່ຢາກໃຫ້ຖິ້ມຂີ້ເຫຍື້ອຊະຊາຍໃສ່ທີ່ດິນຂອງເຮົາເນາະ. ຖ້າວ່າຈະຖິ້ມ ຫຼືວ່າຈູດ ໃຫ້ຈູດເອົາດີກວ່າເນາະ ບໍ່ຢາກໃຫ້ຖິ້ມຊະຊາຍ. ຖ້າວ່າຈະຖິ້ມໄດ້ກໍແມ່ນ ກໍຄືຈູດຂີ້ເຫຍື້ອ ທຳລາຍຂີ້ເຫຍື້ອເທົ່ານັ້ນ ຈັ່ງຖິ້ມໄດ້. ບໍ່ຢາກໃຫ້ເຮັດແບບນີ້ເນາະ ເພື່ອມັນເປັນການເປິເປື້ອນທີ່ດິນຂອງເຮົາເນາະ. ອັນນີ້ຂໍປະຊາສຳພັນເຖິງບ້ານກະສິບໃກ້ຄຽງ ຮ່ວມມືກັນແດ່ເດີ.